ເອົາ ຮຽບຮ້ອຍ. ໝານຢູ່ບໍ່? ໂອ້ ສອງໂຕແລ້ວ. ເອົາ ໝານສອງໂຕແລ້ວເດີທຸກຄົນ. ເອົາ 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 ເບິ່ງ ສາມແລ້ວ. ໂອ້ ໝານ ໝານ ໝານ. ໂອ້ ສາມໂຕເນາະ. ສີ່ໂຕແລ້ວຈຸດນີ້. ໝານ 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 ນີ້. ສະບາຍດີທຸກຄົນ, ມື້ນີ້ສາວສຸກກະຊິໄປຫາກິນຫາຢູ່ຄືເກົ່າທຸກຄົນ. ນີ້ກະເຮົາກະຊິໄປ ຖ້າບ່າວບຸນຕາກະຢາກເຫັນວິທີສາວສຸກຫາກິນເດ້ທຸກຄົນ, ກະເລີຍສາວສຸກກະຊິພາໄປ ຫຼືວ່າຊິໝານບໍ່ທຸກຄົນ. ມື້ນີ້ສຸກກະບໍ່ຮູ້ຄືກັນເດ້ ແຕ່ກະ ມື້ນີ້ສາວສຸກກະຊິໄປລ່າປາຄືເກົ່າທຸກຄົນ. ສາວສຸກກະເອົາຫຳເຮັດເຫຍື່ອເປັນ ເອົາເລີບໆແບບນັ້ນເລີຍທຸກຄົນ. ສາວສຸກກະເຄີຍຫາປາຫາຢູ່ແບບນັ້ນເລີຍທຸກຄົນ. ພຸ້ນທຸກຄົນ ສາວສຸກກະຊິເອົາປາກັບບ່າວບຸນຕາທຸກຄົນ, ກະຄືຢູ່ເທິງນີ້ນັ້ນທຸກຄົນ. ສາວສຸກກະເຄີຍອ້ອຍປາຕອນນັ້ນທຸກຄົນ, ກະເລີຍບ່າວບຸນຕາຢາກເຫັນວິທີສາວສຸກຫາກິນຫາຢູ່ ກະສາວສຸກກະຊິພາບ່າວບຸນຕາເອງທຸກຄົນ. ນີ້ກະຄືໃນຊາວບ້ານກະຫຼາຍໆຄົນ ຍາມຫຼາຍໆຄົນ ບາງຄົນກະຫາຫອຍ ບາງຄົນກະຫາປາທຸກຄົນ, ບາງຄົນກະອາບນ້ຳຊື່ໆທຸກຄົນ. ນີ້ກະເປັນແກ້ງບ້ານສຸກເອງທຸກຄົນ, ປະມານສ່ຳນີ້ແຫຼະ. ໂອ້ ມ່ວນຫຼາຍທຸກຄົນ, ທຳມະຊາດກະມ່ວນຫຼາຍທຸກຄົນ. ໃຜຢາກມາກະມາໄດ້ເດີ. ສຸກ ຖ້າໃຜ ຜູ້ໃດຢາກເຫັນວິທີສາວສຸກຫາກິນຫາຢູ່ກະ ສາວສຸກກະຊິພາ FC ທຸກຄົນໄປຫາປານຳກັນເດີທຸກຄົນ. ມື້ນີ້ກະສາວສຸກກະຊິໄປອ້ອຍປາຄືເກົ່າທຸກຄົນ. ໄດ້ກະໄປ. ນີ້ທຸກຄົນ ກະຄືສຸລຸງນ້ອຍສາວສຸກ ກະຄືຄຸ ກະເຫຍື່ອທຸກຄົນ, ບໍ່ແມ່ນເຫຍື່ອ ເປັນຫຳທຸກຄົນ, ເຮົາເຮັດເປັນເຫຍື່ອ. ກະຄືສາວສຸກກະມາອ້ອຍປາ ກະຄືຕ້ອງເອົາສຸລຸງນ້ອຍໆນີ້ແຫຼະທຸກຄົນ. ສາວສຸກກະມາຊ້ອນປາ ແບບສາວສຸກເຄີຍເຮັດ. ບັນຍາກາດຍາມແລງໆ ເຮົາກະຊິເອົາເຮືອຊາວບ້ານນີ້ລະໄປມື້ນີ້. ເບິ່ງທຳມະຊາດ ສຸດຍອດຫຼາຍເລີຍເຂດນີ້, ອຸດົມສົມບູນເລີຍທຸກຄົນເລີຍ, ສຸດຍອດຫຼາຍ. ສຸກເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ນີ້ເຮົາກະຊິອ້ອຍປາຈຸດນີ້ກ່ອນເດີທຸກຄົນ. ເກັ່ງໆ ສາວສຸກພາຍເຮືອທຸກຄົນ, ສຸດຍອດເລີຍ. ຕອນນີ້ຮອດໝາຍແລ້ວບໍ່? ໄດ້ອຸປະກອນເຮົາກຽມແລ້ວບໍ່? ໂອ້ ຕອນນີ້ເຮົາກະຊິອ້ອຍປາກ່ອນທຸກຄົນເລີຍ. ຮອດຈຸດໝາຍທີ່ເຮົາໄປຫາມື້ນີ້ເນາະ. ມື້ນີ້ກະຊິໝານຫຼືບໍ່? ຊິພາ FC ໄດ້ຮັບຊົມນຳກັນເດີນ້ອງ. ຮະ? ເບິ່ງ ໂອ້ ເອົາ ເຫຍື່ອຫຳ ຫຳກະບໍ່ຫຼາຍເນາະ. ເອົາ ທຸກຄົນ ເຮົາກະຊິເລາະພຸ້ນກ່ອນພີ່ນ້ອງເອີຍ, ຊິອ້ອຍປາກ່ອນແຖວนู้ນພີ່ນ້ອງ ເຫັນບໍ່? ເບິ່ງທຸກຄົນ ປາມີແຕ່ປານ້ອຍໆ. ດຽວສາວສຸກກະມາຊ້ອນປາເດີ, ມາເບິ່ງນຳກັນເລີຍທຸກຄົນ ວ່າຊິໝານບໍ່ທຸກຄົນ. ໂອ້ ທຸກຄົນ ມ່ວນຫຼາຍທຸກຄົນ. ຢູ່ເທິງກະຄືບ້ານສາວສຸກເອງທຸກຄົນ. ຕອນນີ້ເຮົາຍ້າຍບ່ອນອີກ, ທາງนู้ນບໍ່ງາມ ສາວສຸກວ່າ ນ້ຳມັນແຫ້ງຫຼາຍທຸກຄົນ, ເຮົາກະເລີຍຍ້າຍບ່ອນອີກ ມາລົງໃຕ້ອີກພີ່ນ້ອງເອີຍ. ເພາະວ່າຊາວບ້ານຫາກິນຫຼາຍ ທາງໂນ້ນເຂົາເຈົ້າກະມັກໄປ ກະເລີຍປາບໍ່ໄດ້ເຂົ້າ, ເຮົາກະເລີຍຍ້າຍບ່ອນທຸກຄົນ. ເຫັນບໍ່? ມື້ນີ້ຝົນຟ້າອາກາດກະແດດແຮງຫຼາຍເລີຍທຸກຄົນ, ຕາເວັນກະຊິຕົກດິນແລ້ວ. ໂອ້ ຕອນນີ້ເວລາ 4 ໂມງແລງແລ້ວທຸກຄົນເອີຍ. ມື້ນີ້ສອງເທື່ອຍ້າຍບ່ອນທຸກຄົນ. ບັນຍາກາດຍາມແລງໆກະສຸດຍອດຫຼາຍ. ອັນນີ້ກະຄືໝາຍເກົ່າທຸກຄົນ, ໝາຍເກົ່າເຈົ້າເດີມທີ່ສາວສຸກເຄີຍຫາກິນ. ນ້ອງສຸກເຄີຍຫາກິນແຕ່ນ້ອຍໆໄດ໋ຈຸດນີ້ທຸກຄົນ ເຫັນບໍ່? ສາວສຸກກະເລີຍວ່າພາບ່າວບຸນຕາໄປຫາຈຸດໝາຍເກົ່າຄືເກົ່າທຸກຄົນເອີຍ. ເຮົາກະຊິໝານຫຼືບໍ່ມື້ນີ້ ກະໄດ້ພາ FC ໄດ້ຮັບຊົມ. ມື້ນີ້ໄປແຕ່ຊົ່ວໆເລີຍທຸກຄົນ, ໄປແຕ່ປະມານ 3-4 ໂມງແລງທຸກຄົນເອີຍ. ບັນຍາກາດສຸດຍອດຫຼາຍເລີຍ, ວິວທຳມະຊາດ ມີແຕ່ປ່າ ອຸດົມສົມບູນເຂດນີ້. ນີ້ກະຮອດໝາຍແລ້ວ, ຮອດໝາຍທີ່ສາວສຸກພາບ່າວບຸນຕາໄປເອົາປາເດີທຸກຄົນ. ເອົາ ຮຽບຮ້ອຍ. ສຸດຍອດຫຼາຍເລີຍມື້ນີ້, ອາກາດຮ້ອນຫຼາຍທຸກຄົນເອີຍ. ເອົາ ເປັນຈັ່ງໃດສາວສຸກ? ໝາຍເກົ່າເນາະນີ້ເນາະ ໝານປະມານກໍຄືໝາຍເກົ່າເນາະ. ແມ່ນ. ໝາຍຕົວນີ້ ຄັນບໍ່ເຫັນກໍຄືເຮົາຍ້າຍບໍ່ໄດ້ເລີຍເນາະ ກັບເລີຍເນາະ. ເອົາ ນ້ອງກັບປະສົມເຫຍື່ອກ່ອນ ເອົາໄວ້ເຮືອກ່ອນທຸກຄົນເອີຍ. ເບິ່ງຊຸດຂອງເພິ່ນກ່ອນມື້ນີ້. ເອົາ ເພິ່ນກະໃສ່ຫ້ຳໃສ່ກັບດິນຊາຍຄືເກົ່າເດ້ ຊຸດຂອງສາວສຸກ ເພາະວ່າ FC ກະຢາກເບິ່ງເຈົ້າຫາກິນ ກະເລີຍມື້ນີ້ກະຈັດໃຫ້ອີກເນາະ ຈັດໃຫ້ຕາມຄຳຂໍອີກທຸກຄົນ. ໂອ້ ເຈົ້າໃຊ້ດິນຊາຍນີ້ປະມານຈັກຊຸດ? ສີ່ ໂອ້ ແລ້ວກໍປະສົມກັບຫ້ຳເລີຍບໍ່? ອໍ ເອົາ ມາເບິ່ງນຳກັນເດີພີ່ນ້ອງ. ນີ້ເພິ່ນຂະເຫຍົາເລີຍເດ້ ຂະລົນ ຂະລົນແບບນີ້ເລີຍ ເຫັນບໍ່? ໂອ້ ດິນຊາຍມັນກໍຄ້າຍກັບຫ້ຳເລີຍເນາະ ມັນເປັນເນາະ. ແມ່ນ. ເອີ ມັນແປກຫຼາຍເດ້ທຸກຄົນເອີຍ ຫາກິນແບບນີ້ເດ້. ເປັນຈັ່ງໃດບັດນີ້? ໄປ ເລີ່ມໄປບໍ່? ແມ່ນ. ໄປເອົາອ້ອຍປາກ່ອນທຸກຄົນ ໄປເອົາອ້ອຍປານຳກັນກັບສາວສຸກກ່ອນເດີທຸກຄົນເດີ. ໂອ້ ເວລາໄປຕ້ອງປົດເກີບບໍ່? ປົດເກີບເນາະ. ເອົ້າ ປົດກໍປົດຊະ. ເອົາ ທຸກຄົນໄປນຳກັນພີ່ນ້ອງ. ມື້ນີ້ນ້ອງກໍຫາກິນຄືເກົ່າເດ້. ໄປເບິ່ງສູດບ່ອນນ້ອງເອົາປາແບບໃດແດ່ ນ້ອງກໍຊິອ້ອຍປາໃຫ້ປາເຂົ້າເດ້. ບໍ່ງາມບໍ່? ມັນເລິກໂພດ ເລິກໂພດ. ນີ້ເພິ່ນອ້ອຍແລ້ວຈຸດໜຶ່ງທຸກຄົນ. ເອົາ ໄປເບິ່ງອີກ ຮອບທີສອງ. ອັນນີ້ກະເປັນໝາຍທີສອງທຸກຄົນ ໝາຍທີສອງແລ້ວນ້ອງມາໃສ່ເດ້. ເອົາມາເບິ່ງໝາຍທີສາມອີກທຸກຄົນເດ້. ໂອ້ ສະແດງວ່າມື້ນີ້ນ້ຳກະແຫ້ງຫຼຸດລົງຫຼາຍເລີຍທຸກຄົນ ແຫ້ງ ນ້ຳແຫ້ງບໍ່? ຊຸດກ່ອນບຳຕາໄປຫາກັບສາວສຸກ ຈຸດນີ້ເປັນນ້ຳຍັງຫຼາຍເດ້ ແຕ່ມາມື້ນີ້ກະນ້ຳກະລົງຫຼາຍເລີຍພີ່ນ້ອງ. ອ້າວ ສູດຂອງເພິ່ນ ເພິ່ນກໍຈື່ໄດ້ເດີທຸກຄົນເອີຍ. ບຳຕານີ້ຈຳບໍ່ໄດ້ເລີຍ ເພາະວ່ານ້ອງສາວສຸກເພິ່ນກໍເຄີຍຫາກິນ ເພິ່ນກໍຈຳໄດ້. ເອົາ ຕອນນີ້ເພິ່ນຫາວິທີກ່ອນ. ເອົາຫຍັງແດ່ມາໃສ່? ກ້ອນຫີນບໍ່? ໂອ້ ເພິ່ນເອົາກ້ອນຫີນກ່ອນມາໃສ່ເດີທຸກຄົນເອີຍ. ສູດຂອງເພິ່ນນີ້ເພິ່ນກໍຖະໜັດຫຼາຍເດ້ພີ່ນ້ອງ. ອັນນີ້ກໍຄືສູດຂອງເພິ່ນເດ້. ສູດຂອງເພິ່ນເອົາກ້ອນຫີນແລ້ວກໍມາກັນບໍ່ໃຫ້ນ້ຳເຂົ້າ ເພາະວ່າຄັນຖ້ານ້ຳເຂົ້າຫຼາຍກໍຄືປາອອກໄວເນາະ. ໂອ້ ເອົາ ໄປ ໄປນຳກັນພີ່ນ້ອງເອີຍ. ຊິໝານຫຼືບໍ່ມື້ນີ້? ອັນນີ້ກໍຄືເປັນຮອບທີສາມ ເຮົາຫາກິນເດ້ທຸກຄົນ ເປັນຮອບທີສາມເລີຍ. ໂອ້ ຈຸດນີ້ທຸກຄົນ ນ້ອງ ໂອ້ ນ້ອງມາກັນໄວ້ຈຸດນີ້ເດ້ ເຫັນບໍ່? ສູດຂອງເພິ່ນກໍບໍ່ແມ່ນເລື່ອງງ່າຍໆເດ້ທຸກຄົນເດ້. ຫາຢູ່ຫາກິນມັນກະຖະໜັດຢູ່ເລື່ອງນີ້ ແບບຫາກິນແບບໂບລານ. ອັນດຽວກັນແບບນີ້ກໍຄືນ້ຳບໍ່ໄດ້ໄຫຼແຮງບໍ່? ນ້ຳກໍໃສໆ. ນີ້ເຫັນບໍ່? ອັນນີ້ສຳລັບເພິ່ນກໍບໍ່ໃຫ້ແບບນ້ຳເຂົ້າໄຫຼໄປແຮງ ກໍຄືຫ້ຳທີ່ນ້ອງໃສ່ ຫຼືວ່າເຫຍື່ອທີ່ນ້ອງໃສ່ ນ້ຳກໍເລີຍເອົາໄປໝົດ. ນ້ອງກໍຫາວິທີເດ້ ເກັ່ງຫຼາຍເລີຍທຸກຄົນ. ນ້ອງເອົາກ້ອນຫີນມາກັນໄວ້ ເຫັນບໍ່ທຸກຄົນ? ສຸດຍອດເລີຍ. ຫຼັງຈາກນັ້ນນ້ອງກໍມາໃສ່ເຫຍື່ອທຸກຄົນ. ນີ້ເຫັນບໍ່? ສຸດຍອດເລີຍ ສູດສາວສຸກ. ໄປ ໄປ ໄປ. ອໍ ນ້ຳມັນໄຫຼແຮງເລີຍທຸກຄົນເອີຍ ເກືອບເອົາຕາໂຕນນ້ຳ. ຕົ້ນນ້ຳນີ້ແລ້ວເລີຍ. ແຕ່ສາວສຸກນີ້ເພິ່ນຈື່ໄດ້ທຸກຄົນ ເຫັນບໍ່? ອັນນີ້ເປັນຊຸດໜຶ່ງ. ຕອນນີ້ເພິ່ນກະງົມກ່ອນ ຄັນບໍ່ມີປ່ອງຢູ່ໃນລຸ່ມກໍຄືນ້ອງກໍໃສ່ໄດ້ເດ້ ຖ້າເຫັນປ່ອງ ຫຼືວ່າມັນເປັນຖ້ຳນ້ອງກໍໃສ່ບໍ່ໄດ້. ສູດຂອງເພິ່ນກໍບໍ່ແມ່ນງ່າຍເດ້ທຸກຄົນເອີຍ ຄັນເຮົາບໍ່ຮູ້ນີ້ ໜ້າຈະໃສ່ເບິດ. ຮູບ່ອນໃດມີ ບ່ອນໃດມັນຈະເປັນຮູຫີນກ້ອນຫີນນີ້ ເປັນຖ້ຳຫີນນີ້ ເຮົາຕ້ອງໃສ່ເບິດ. ແຕ່ນ້ອງມັນຮູ້ໄດ້ວິທີຫາກິນ ນ້ອງຮູ້ມາຈາກອີ່ພໍ່ອີ່ແມ່ເພິ່ນສອນແຕ່ນ້ອຍໆ ນ້ອງກໍເລີຍຫາກິນ ຈົນຮອດເປັນຜູ້ສາວ ນ້ອງກໍຫາກິນແບບນີ້ເດ້. ນີ້ໃຫ້ນ້ອງໄປໃສ່ເຫຍື່ອທາງພຸ້ນກ່ອນທຸກຄົນ ດຽວບຸນຕາກໍຊິຖ່າຍຈຸດນີ້ກ່ອນ. ຕອນນີ້ກໍຄືນ້ອງກໍມາອ້ອຍໄວ້ເປັນສຸດທ້າຍແລ້ວທຸກຄົນ ເຫຍື່ອເຮົາກໍຊິໝົດແລ້ວພີ່ນ້ອງເອີຍ. ບອນ ຮະ? ຫຼາຍ ຫຼາຍ ຍັງຈະຕົດອີກບໍ່? ບໍ່ ສາວອັນນີ້ມີແຕ່ຕົດກັບຕົດເລີຍເດ້ທຸກຄົນເດ້. ປະມານຈັກນາທີເຮົາຢູ່? ອອກເລີຍ ອອກເລີຍ ບໍ່ທັນເລີຍ. ໄດ້ ມານແລ້ວ. ໂອ້ ໄດ້ຕົວໜຶ່ງແລ້ວທຸກຄົນ ມານແລ້ວ. ເອົາ ມານຕົວໜຶ່ງແລ້ວທຸກຄົນເດ້ ຮອບແລກກໍມານເລີຍເດ້. ດຽວຕອນນີ້ນ້ອງກໍຊິພາບ່າວບຸນຕາໄປເລາະຕໍ່ທຸກຄົນ ໄປເລາະມາອີກພີ່ນ້ອງ. ເວລາເຮົາໄປນີ້ຕ້ອງໄປກົ້ມໄປຕະຫຼອດເດ້ທຸກຄົນ ເຫັນບໍ່? ໂອ້ ນ້ຳບັກເລິກໆນີ້ພີ່ນ້ອງເອີຍ. ຮຽບຮ້ອຍ ໄດ້ປາບໍ່? ໄປແຕ່ເວັນລະບໍ່ມານ. ໂອ້ ບໍ່ໄດ້ ບໍ່ໄດ້ ມື້ນີ້ທຸກຄົນເອີຍ ໄດ້ຕົວໜຶ່ງປາ. ເອົາ ແມ່ບອນອີກ ໄປຕໍ່. ມື້ນີ້ມາຫາກິນຕ້ອງໃຫ້ມານເດີທຸກຄົນ ຖ້າບໍ່ມານກໍບໍ່ໄດ້ເດ້ທຸກຄົນເອີຍ. ປາບໍ່? ຮະ? ບໍ່ມານອີກແລ້ວ. ໂອ້ ບໍ່ໄດ້ກິນຫຍັງເລີຍມື້ນີ້. ໄປມື້ນີ້ແລ້ວທຸກຄົນ ແລ້ວສາດເລີຍ. ເອົາອອກແລ້ວ ນຳບໍ່ທັນທຸກຄົນເອີຍ. ຮຽບຮ້ອຍ. ເອົາ ມາເບິ່ງ ບໍ່ມານອີກແລ້ວ. ເອົາ ໄດ້ໂຕໜຶ່ງປາແລ້ວທຸກຄົນເອີຍ. ມື້ນີ້ກະຊິມານຫຼືບໍ່? ເພາະວ່າສາວສຸກປົກກະຕິຫາກິນກະມານເລີຍທຸກຄົນ ຈົນເຮັດເປັນລາບກໍໄດ້ເດ້ປາເດ້ ຈົນໄດ້ ລັບເຮັດກ້ອຍ ມີຫຼາຍແນວປາເຂົາທຸກຄົນເອີຍ. ບາງຄົນ ບາງເທື່ອນ້ອງໄດ້ປາເຄິງ ປາກອດ ປາດຸກພັນ ປານິນ ກໍນ້ອງເຄີຍໄດ້ຢູ່. ຮຽບຮ້ອຍ ໄດ້ ສາວສຸກມານບໍ່? ໂອ້ ໝົດແລ້ວເນາະ ປາມັນອອກແລ້ວທຸກຄົນເອີຍ. ເອົາ ຍັງໄມ້ໜຶ່ງ ຍັງສອງສາມໄມ້ກໍຊິມານແລ້ວບໍ່ທຸກຄົນເອີຍ. ຮຽບຮ້ອຍ ປາບໍ່? ອອກໄປໝົດແລ້ວ. ຍັງບໍ່ຫຼາຍ ຍັງບໍ່ຫຼາຍ ຍັງບໍ່ຫຼາຍ. ມານຢູ່ບໍ່? ໂອ້ ສອງໂຕແລ້ວ. ເອົາ ມານສອງໂຕແລ້ວເດີທຸກຄົນ. ເອົາ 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 ເບິ່ງ ສາມແລ້ວ. ໂອ້ ມານ ມານ ມານ. ຄິດວ່າບໍ່ມານ ມານຄືກັນເດີພີ່ນ້ອງເອີຍ. ເອົາ ໄປຊິງົມປາກ່ອນ. ສອງໂຕເບິດແລ້ວບໍ່? ເອົາສະດຸ້ງມາຕັກເລີຍ. ໂອ້ ສາມໂຕເນາະ. ສີ່ໂຕແລ້ວຈຸດນີ້ທຸກຄົນເອີຍ. ເອົາ ມາ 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 ນີ້ກໍຈະເປັນສູດຂອງສາວສຸກເດີພີ່ນ້ອງ. ມັນແປກເດ້. ຄິດວ່າບໍ່ໄດ້ກິນກັບແຈ່ວ ມື້ນີ້ໄດ້ກິນກັບແຈ່ວຢູ່ ປະມານຢູ່.